ສະບາຍດີທຸກຄົນເນາະ, ມື້ນີ້ກໍຕື່ນມາຕັ້ງແຕ່ 5 ໂມງຄືເກົ່າເນາະ, ກະມາໜຶ້ງເຂົ້າເປົ່າໄຟຄືເກົ່າທຸກຄົນເອີຍເນາະ, ເພາະວ່າຢູ່ໝ່ອງນີ້ບໍ່ມີຄົນເຮັດຫັ້ນແຫຼະ ຄືບໍ່ເຄີຍເວົ້າຫັ້ນແຫຼະເນາະ. ນີ້ ກ່ອນຊິໄປໜຶ້ງເຂົ້າເປົ່າໄຟເນາະ ກະຊິມາລ້າງໝໍ້ແດງກ່ອນ ກ່ອນທີ່ຈະລ້າງຖ້ວຍບ່ວງເນາະ, ເພາະວ່າເຮັດກິນດ້ວຍໝໍ້ແດງເນາະທຸກຄົນ. ແລະສະໄລກໍເບິດທຸກຄົນເອີຍ, ຟັງສຽງ. ສະໄລກໍເບິດທຸກຄົນເອີຍ, ຍັງເຫຼືອໜ້ອຍດຽວເນາະ, ກໍບໍ່ເປັນຫຍັງ, ລ້າງໝໍ້ແດງກ່ອນ. ຫຼັງຈາກທີ່ລ້າງໝໍ້ແດງແລ້ວ ກະຊິເອົາມາໜຶ້ງເຂົ້າ, ໜຶ້ງເຂົ້າແລ້ວກໍຈັ່ງຊິໄດ້ລ້າງຖ້ວຍລ້າງບ່ວງເນາະທຸກຄົນເນາະ. ເມື່ອເຮົາຕັ້ງໃຈອອກຈາກບ້ານ ກໍບໍ່ຕ້ອງໄປຄິດຫຍັງຫຼາຍເນາະທຸກຄົນເນາະ, ວ່າອັນນີ້ວຽກເຮົາ ຫຼືວ່າບໍ່ແມ່ນວຽກເຮົາ ກໍບໍ່ຕ້ອງຄິດຫຍັງເນາະ. ມີແຕ່ໂຕໃດທີ່ເຮົາເຮັດໄດ້ກໍເຮົາເຮັດໄປກ່ອນທຸກຄົນເນາະ, ບໍ່ຕ້ອງຖ້າໃຫ້ຫົວໜ້າເພິ່ນບອກດອກວ່າເຮັດນັ້ນເຮັດນີ້ເດີ, ໂຕໃດກໍເຮັດໄດ້ກໍເຮັດໄປທຸກຄົນເນາະ. ອັນນີ້ເບິ່ງເອົາເຂົ້າ, ເຂົ້ານະໜຶ້ງຕັ້ງແຕ່ມື້ເຊົ້າວານນີ້ເນາະ, ແຕ່ວ່າບໍ່ມີຄົນກິນ ເພາະວ່າໃຜໆກໍອອກໄປເຮັດວຽກຢູ່ຂ້າງນອກເບິດ, ບໍ່ມີໃຜຢູ່ໃນໂຮງງານ ກໍເລີຍບໍ່ມີໃຜກິນ. ກໍຊິເອົາເຂົ້າເຢັນນີ້ມາອຸ່ນຊື່ໆແຫຼະມື້ນີ້ທຸກຄົນເອີຍເນາະ, ກໍບໍ່ໄດ້ໝາກເຂົ້າເລີຍເນາະ. ອ້າວ ຫຼັງຈາກນັ້ນກໍຊິໄດ້ໄປລ້າງຖ້ວຍລ້າງບ່ວງທຸກຄົນ. ຝາກທຸກຄົນຕິດຕາມຄລິບຕໍ່ໄປເດີພີ່ນ້ອງເດີເນາະ, ຂອບໃຈຫຼາຍໆ.